ບາຍດີ ມື້ນີ້ມາພໍ້ອີກແລ້ວເນາະ ກັບລາຍການໂຊກ Channel ຫຼືວ່າຜູ້ບ່າວບ້ານນອກນັ້ນເອງ. ເຊິ່ງມື້ນີ້ເຮົາຊິມີການມາເຮັດແກງໜໍ່ໄມ້ສູ່ກິນ ແລະ ແກງໜໍ່ໄມ້ຂອງເຮົາມັນກະບໍ່ເຖິງວ່າຂັ້ນປານໃດດອກເນາະ. ສ່ວນເຄື່ອງປຸງແກງໜໍ່ໄມ້ເຮົາມີຄົບຮຽບຮ້ອຍ ນັ້ນກໍຄື ນີ້ ຜັກໝາກອຶ ໝາກມະລະເນາະ ແລ້ວກໍໝາກອຶ ໝາກບວບ ມີຄົບເລີຍ. ເຄື່ອງແກງເຮົາ ເຫັດຂາວ ແລ້ວກໍເຫັດຫຍັງ ເຫັດຫູໜູເຂົາເອີ້ນນະເນາະ ຢູ່ທາງປະເທດລາວວ່າຈັ່ງຊີ້. ອັນນີ້ເປັນລາຍການທີ່ເຮົາຈະມາແກງມື້ນີ້. ໂອເຄ ເປັນຈັ່ງໃດຈະຄອຍໄປຕິດຕາມ. ຕອນນີ້ເຮົາກຳລັງຕົ້ມໜໍ່ໄມ້ຢູ່ ຕົ້ມໜໍ່ໄມ້ໃກ້ຊິສຸກແລ້ວລະນີ້. ໂອ້ ອັນນີ້ເນາະ ເປັນໜໍ່ທີ່ເຮົາຕົ້ມ ແຕ່ວ່າມັນກໍໃກ້ຊິສຸກແລ້ວ ອີກປະມານ 15 ນາທີເນາະ ກໍສຸກ. ແກງໜໍ່ໄມ້ສູດເຮົາມື້ນີ້ ລໍຈັກໜ້ອຍໄດ້ກິນເນາະ. ບໍ່ສະເພາະແຕ່ແກງໜໍ່ໄມ້ເທົ່ານັ້ນ ເຮົາຊິຕຳບັກຫຸ່ງພ້ອມມື້ນີ້ນະ ມີຕຳບັກຫຸ່ງ ແລ້ວກໍຕຳບັກຫຸ່ງແຊບໆ ແລ້ວກໍແກງໜໍ່ໄມ້ ຖືວ່າສຸດຍອດ ເຂົ້າຮ້ອນໆເນາະ. ມື້ນີ້ຫຼັງຈາກທີ່ເຮົາແກງໜໍ່ໄມ້ແລ້ວ ເຮົາກໍຊິຕຳບັກຫຸ່ງ. ອັນນີ້ແມ່ນເຄື່ອງແກງໜໍ່ໄມ້ທີ່ເຮົາກຽມໄວ້ແລ້ວ ຈັກໜ້ອຍເຮົາຊິມາກຽມເນາະ. ມີເຂົ້າປຸ້ນ ຕຳບັກຫຸ່ງກໍຕ້ອງມີເຂົ້າປຸ້ນນຳ. ແຕ່ມື້ນີ້ເຮົາແກງໜໍ່ໄມ້ ເຮົາຊິໃສ່ສາມຊັ້ນ ແລ້ວຊິເຮັດໃຫ້ລົດຊາດມັນແຊບຂຶ້ນຕື່ມເນາະ. ເຄື່ອງອຸປະກອນທີ່ເຮົາກະກຽມມາຄື ຜັກບົວທີ່ເຮົາຈະ ມີຍອດຜັກໝາກມະລະ ກິນກັບແກງໜໍ່ໄມ້ຈະລົດຊາດຂົມໆ ຂົມໆ ຫວານໆເນາະ. ແລ້ວກໍຢ່າລືມຜັກໜອກ ພາສາໄທເອີ້ນວ່າໃບບົວບົກເນາະ ກິນແລ້ວດີຕໍ່ສຸຂະພາບ. ອັນນີ້ແມ່ນສຸກຫົວບ້ານນອກເປັນຄົນສັນຫາມາເອງເລີຍເນາະ. ເອົາ ຈັກໜ້ອຍຕິດຕາມເບິ່ງນຳກັນ. ເຮົາມາຫຸງເຂົ້າກ່ອນເນາະ ເຮັດແກງໜໍ່ໄມ້. ສ່ຳນີ້ພໍແລ້ວ ຄືດຽວ ຈັ່ງຊີ້ເລີຍ. ນີ້ໜໍ່ໄມ້ທີ່ເຮົາຈະມາແກງເນາະ ເຮົາກໍມາລ້າງຮຽບຮ້ອຍ ລ້າງ ຮ້ອນໆ. ຊີມເບິ່ງວ່າມັນຈືດບໍ່ເນາະ. ຄືຮຽບຮ້ອຍ. ອັນນີ້ແມ່ນນ້ຳສະໝຸນໄພ ນ້ຳຢານາງ. ເຮົາຊິມາກອຍນ້ຳຢານາງຂຽວໆ ເພື່ອມາແກງໜໍ່ໄມ້ເນາະ. ອັນນີ້ເຮົາຈະປົນກັບເຂົ້າເບືອ ຕຳເຂົ້າເບືອ ເຂົ້າໜຽວມາໃສ່ເນາະ. ດຽວເຮົາແກງໜໍ່ໄມ້ໄວ້ຖ້າ ແລ້ວເຮົາກໍມາເຮັດຕຳບັກຫຸ່ງເນາະ. ຕອນນີ້ນະ ໄປເລີຍ. ບາດນີ້ເນາະ ກ່ອນເຮົາຊິໄປເຮັດນີ້ເປັນໝໍ້ ເຮົາກໍຊິມາຕ້ອງຂົ້ວຊີ້ນໝູກ່ອນເນາະ ຂົ້ວຊີ້ນໝູ ເພາະວ່າເຮົາຊິມາໃສ່ເນື້ອໝູ ມາໃຫ້ມັນມີລົດຊາດຕື່ມເນາະ. ແລ້ວຕອນນີ້ເຮົາກໍມາຂົ້ວໝູສາກ່ອນໜ້ອຍໜຶ່ງເນາະ ກ່ອນທີ່ວ່າຈະ ເຮົາຈະຂົ້ວເນື້ອໝູໃຫ້ມັນສຸກກ່ອນເນາະ. ລົດຊາດມັນຈະເປັນຍັງໄງ ຂົ້ວໃຫ້ມັນມີລົດຊາດກົມກອມ. ໂອເຄ ເມື່ອເວລາເຮົາໄດ້ແລ້ວ ເຮົາກໍຜ່ອນໄຟສາກ່ອນ ເຮົາມາເອົານ້ຳຢານາງໃສ່ເນາະ ນ້ຳສະໝຸນໄພໃສ່ກ່ອນ. ໃສ່ລົງໄປ. ນ້ຳສະໝຸນໄພ ເອົາ ຈາກນັ້ນເຮົາກໍປະໃຫ້ມັນເດືອດ ປະໃຫ້ມັນເດືອດກ່ອນ. ຂັ້ນຕໍ່ໄປເນາະ ເອົາໜໍ່ໄມ້ມາເດ້ ເຮົາຈະມາໃສ່ເລີຍ ໜໍ່ໄມ້. ເຮົາຊິແກງແບບຊີ້ເລີຍໜໍ່ໄມ້ເນາະ ມັນຈະແຊບ. ເຮົາບໍ່ຕ້ອງຈັກ. ໂອເຄເນາະ. ແລ້ວເອົາຝາມາງຳໄວ້. ລໍຖ້າປະມານອີກ ການແກງໜໍ່ໄມ້ ສິ່ງທີ່ຂາດບໍ່ໄດ້ຄືປາແດກເນາະ ປາແດກ. ດຽວຈັກໜ້ອຍເຮົາໃຫ້ນ້ຳມັນຟົດກ່ອນ ເຮົາຈຶ່ງຄ່ອຍຈະໃສ່ເນາະ. ແຕ່ກ່ອນເຮົາຊິໄປ ເຮົາຊິມາເຮັດຕຳບັກຫຸ່ງກ່ອນເນາະ ຕ້ອງມາປອກບັກຫຸ່ງກ່ອນຈັກໜ້ອຍໜຶ່ງ. ອໍ ບັກຫຸ່ງເດີ ງາມ ບັກຫຸ່ງມັນດົນແລ້ວ. ເອົາລະ ແຄ່ນີ້ສ່ຳນີ້ພໍເນາະ. ໂອເຄເນາະ ຫຼັງຈາກທີ່ເຮົາໃສ່ປາແດກແລ້ວເນາະ ເຮົາກະຊິມາໃສ່ເຄື່ອງປຸງຕົງນີ້ເລີຍເນາະ ເປັນ ບໍ່ວ່າຈະເຜັດເນາະ ຢ່າລືມ ອັນນີ້ໃສ່ຕື່ມເລີຍເນາະ ເພື່ອຈະໄດ້ໃຫ້ມັນສຸກ. ປຸງໄປ ປຸງໄປ. ຢ່າລືມໝາກ ມັນສຸກຍາກເນາະ ແຊມມັນຊິສຸກ ໃສ່ໃຫ້ມັນຫຼາຍໆ ໃຫ້ໂດນກ່ອນ. ແລະ ສ່ວນຜັກຂະແຍງ ແລ້ວຈັກໜ້ອຍເຮົາຈຶ່ງໃສ່ກ່ອນ ບາດເຮົາຊິປຸງ ເຮົາຈະຄ່ອຍໃສ່ ຕົວນີ້ຈຶ່ງຊິຫອມດີ. ໂອເຄ ແລ້ວເຮົາກໍພັກກ່ອນແປັບໜຶ່ງເນາະ ປະມານ 5 ນາທີ. ມາ ຫຼັງຈາກນັ້ນເຮົາກໍ ປະມານນີ້ເນາະ ເບິ່ງກ່ອນ. ປະມານນີ້ເນາະ. ແກງໜໍ່ແບບສູດຂອງຜູ້ບ່າວບ້ານນອກເອງເລີຍນະ ເປັນຕາແຊບບໍ່ລະ? ເຮົາຈະເນັ້ນສະໝຸນໄພຢ່າງດຽວເນາະ ບໍ່ໄດ້ເນັ້ນຢ່າງອື່ນ. ຢູ່ໃນນີ້ມີແຕ່ສະໝຸນໄພສ່ວນຫຼາຍເນາະ ພວກທາດເຫຼັກຕ່າງໆ ມີຄົບເລີຍ. ມາ ບາດນີ້ເຮົາຊິມາໃສ່ແປ້ງນົວຕໍ່ເນາະ ມາປຸງລົດກ່ອນນີ້ນະ. ຜົງຊູລົດເນາະ ໃສ່ຫຼາຍແຊບຫຼາຍເດີ ອາດຈະບໍ່ໃສ່ຫຼາຍເນາະ ພໍ. ເກືອເນາະ. ໂອເຄເນາະ ບາດນີ້ເຮົາມາຊີມເບິ່ງ ປຸງລົດຮຽບຮ້ອຍແລ້ວ ຊີມເບິ່ງວ່າມັນແຊບບໍ່ລະ. ໂອ້ ໂອເຄ ໂອເຄ ໃຊ້ໄດ້ສ່ຳນີ້ນະ. ບາດນີ້ເຮົາກໍຊິມາໃສ່ຜັກຂະແຍງໄປເນາະ ສັບທ້າຍ ຕອນທ້າຍ ຜັກປະມານ 5 ນາທີ ໜ້ອຍໜຶ່ງ ເຮົາກໍຖືວ່າຮຽບຮ້ອຍເລີຍເນາະ ອັນນີ້ນະ. ເອົາເປັນວ່າແກງໜໍ່ໄມ້ເຮົາກໍສ່ຳນີ້ກ່ອນເນາະ. ບາດນີ້ເຮົາຊິມາຕຳບັກຫຸ່ງຕໍ່ນະ. ໝາກເຜັດເຮົາສອງໜ່ວຍ. ອຸປະກອນໃນການຕຳມີໝາກເຜັດ ກະປິ. ເປັນລົດນ້ຳ ໂອ້ ລືມປາແດກ ຄົນກ່ອນ. ແລ້ວຕຳບັກຫຸ່ງເຮົາຂາດສິ່ງໜຶ່ງ ນີ້ ໃສ່ເຂົ້າໄປ ຜັກຫອມເປ ອັນນີ້ຂາດບໍ່ໄດ້ເລີຍ ທຸກຄັ້ງທີ່ຕຳບັກຫຸ່ງຕ້ອງມີເລີຍ. ລືມໝາກເລັ່ນ ຕຳບັກຫຸ່ງເຮົານີ້ ເປັນຫຍັງ ປາແດກຕົ້ມເອງເດ້ນີ້ນະ ເຂັ້ມຂຸ້ນຢູ່. ໃສ່ລົງໄປກ່ອນ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ພີ່ນ້ອງເອີຍ. ໂອເຄ ຕຳບັກຫຸ່ງເຮົາ ແຊບເວີຍ. ອັນນີ້ຈະເປັນຊີ້ນຕຳບັກຫຸ່ງເນາະ ຈະມີເຂົ້າປຸ້ນນຳແດ່. ມາ ແກງໜໍ່ໄມ້ຕໍ່ບາດນີ້ ຊຶບ ລົດຊາດຈະເປັນຈັ່ງໃດ? ມັນຊິເປັນຕາແຊບບໍ່ລະ? ແກງໜໍ່ເຮົາ. ໂອ້ຍ ພີ່ນ້ອງເອີຍ ມາ. ມີເຂົ້າໜຽວ ແຊບເລີຍ. ມາ ນີ້ເນາະ ອາຫານມື້ນີ້ແກງໜໍ່ໄມ້ສູດຜູ້ບ່າວບ້ານນອກເອງ ກະປະມານນີ້ເນາະ. ມາພີ່ນ້ອງ ບາດນີ້ກິນເຂົ້ານຳກັນ ລອງຊີມເບິ່ງວ່າເປັນຈັ່ງໃດ. ແກງໜໍ່ໄມ້ໃສ່ໝູສາມຊັ້ນ ລອງຊີມເບິ່ງກ່ອນ. ເຂົ້າຫຸງຮ້ອນໆ. ແບບທຳມະດາ. ເຂົ້າຕຳບັກຫຸ່ງ. ໜໍ່ໄມ້ຕົ້ມ ກິນກັບຕຳບັກຫຸ່ງ ແຊບ. ເຂົ້າໜຽວກໍມີເນາະ. ເຂົ້າປຸ້ນ. ແຕ່ວ່າມື້ນີ້ຕຳບັກຫຸ່ງລືມໝາກເລັ່ນ. ຜັກກໍມີເບິດ ສະໝຸນໄພ. ອັນນີ້ຂ້າງນອກ. ແກງໜໍ່ ຕຳບັກຫຸ່ງກັບອັນໃດໆ ແຊບ. ໂອ້ ໃສ່ບັກເຜັດສອງໜ່ວຍ ເຜັດ. ມາ ມາລະ. ມັນເປັນໜ່ວຍເລີຍ. ທັງເຜັດທັງແຊບ. ຕົວນີ້ແມ່ນຍອດໝາກຕົວນີ້ເນາະ. ມັນຈະມີລົດຊາດຂົມໆໜ້ອຍໜຶ່ງ. ແຊບອ່ະ. ສຸກຜູ້ບ່າວບ້ານນອກກະເອົາເປັນແບບນີ້ກ່ອນເດີ ມັກກະໄລ ສົນໃຈກະແຊເນາະ. ສຳລັບຄລິບນີ້ ດຽວເປັນກຳລັງໃຈໃຫ້ກັບ ຢ່າລືມກົດໄລ ກົດ Subscribe ແລ້ວກໍກົດກະດິ່ງໃຫ້ແດ່ເນາະ ເພື່ອຈະໄດ້ຕິດຕາມຄລິບໃໝ່ໆຂອງສຸກຜູ້ບ່າວບ້ານນອກນັ້ນເອງ. ໃນຄລິບຕໍ່ໄປວ່າເຮົາຊິນຳສະເໜີເມນູຫຍັງເນາະ. ສຳລັບມື້ນີ້ເອົາເປັນວ່າສ່ຳນີ້ກ່ອນເດີ.